ດີທຸກໆຄົນ ຜູ້ຂ້າຊິມາແນະນຳເຄືອຈານແດງພີ່ນ້ອງ. ຈານນີ້ຊິໃບໃຫຍ່ເດີພີ່ນ້ອງເດີ ໃບໃຫຍ່ເດີພີ່ ໃບໃຫຍ່ກວ່າໃບຈານເຮົາທຳມະດາເດີພີ່ນ້ອງເດີ. ນີ້ໆ ສັງເກດໂລດ ໃບໃຫຍ່ ໃບບໍ່ນ້ອຍຄືໂຕນັ້ນ. ເຄືອກໍຊິເປັນແບບຊີ້ເດີ ເຄືອເດີພີ່ນ້ອງເດີ. ນີ້ ສີໆ ກ້ຽງໆ ຂາວໆ ເຄືອຫົວຈານແດງນັ້ນ ມັນຊິຂາວກວ່າເຄືອຈານເຮົາ ອັນນັ້ນທຳມະດາເຮົາເດີພີ່ນ້ອງເດີ. ຈານທຳມະດາເຮົາມັນຊິເຄືອແດງ ເຄືອກໍຊິແຂງ. ອັນນີ້ເຄືອອ່ອນໆເດີພີ່ນ້ອງເດີ ນີ້ນຸ່ມໆ ນີ້ ນີ້ ເອົາໄມ້ຖາກໄປກິນໄດ້ໜ້ອຍດຽວນີ້ເລືອດອອກແລ້ວ. ສັງເກດເດີພີ່ນ້ອງເດີ ກໍຊິລາມຂຶ້ນຕາມກົກໄມ້ກົກຕອກຫັ້ນລະ. ໃບຊິໃຫຍ່ເດີພີ່ນ້ອງເດີ ໃບໃຫຍ່ເດ້ ສັງເກດເດີ ຄືຫົວຈານແດງເດີພີ່ນ້ອງເດີ ເຄືອກາວແດງຫັ້ນລະ. ຄົນໄທ ພີ່ນ້ອງຄົນໄທຊິເອີ້ນກົວກາວແດງ ພີ່ນ້ອງຄົນລາວເຮົາເອີ້ນ. ຂຸດລົງໄປໃນເຫງົ້າມັນນີ້ກໍຊິເປັນຫົວເດີພີ່ນ້ອງເດີ ເປັນຫົວ ເປັນເຄືອ ເປັນຫົວອ່ອນໆເດີ ຄືຫົວມັນຕົ້ນມັນດ່າງເຮົາ ຄືຫົວມັນຕົ້ນມັນກໍເຮົານີ້ແຫຼະ. ນີ້ເດ້ ເຄືອກໍຊິຂາວໆ ບໍ່ໄດ້ແດງເດີພີ່ນ້ອງເດີ ສັງເກດເດີ. ນີ້ລະ ເພາະພັນກໍເພາະພັນດ້ວຍເຄືອນີ້ແຫຼະ ເອົາໄປຊຳ ຕັດເອົາເຄືອໄປຊຳນີ້ກໍໄດ້ເດີພີ່ນ້ອງເດີ. ສັງເກດໃບຊິໃຫຍ່ ນີ້ ໃບໃຫຍ່ເດີພີ່ນ້ອງເດີ. ເຄືອຂາວ